DT 40 ກັນເອງ. ຍະສິນຈາກກັນເອງ. DD40 ເນາະ ນີ້ຄືທີມຂອງອ້າຍບູຣາຕິໂນ ເຊີນທາງດ້ານໜ້າເລີຍ. ຮູ້ບໍ່ວ່າພວກອ້າຍ ແລະ ພວກເອື້ອຍເຮັດໃຫ້ກຸ້ງນາງເກືອບເປັນລົມຢູ່ຫຼັງເວທີ. ແມ່ນແລ້ວເນາະ ຢູ່ທາງດ້ານຫຼັງນີ້ ອັນເຊືອກແບບນັ້ນຄັນຂ້ອຍຂຶ້ນນີ້ມັນຊິຂາດບໍ່? ຫົວໃຈເຕັ້ນຜິດຈັງຫວະມິດ. ກຳມະການເຮົາວ່າແນວໃດເນາະ? ເປັນໂຊທີ່ບີບຫົວໃຈເຫຼືອເກີນ. ໂອ້ຍ ຊິເປັນໂລກຫົວໃຈກັນມື້ນີ້ນີ້ແຫຼະ. ຖືວ່າເປັນອີ່ຫຍັງທີ່ເບິ່ງໄປນຳ ລຸ້ນໄປນຳ ແຕ່ຖາມວ່າມ່ວນບໍ່ມ່ວນໃດ໋ ມັນເປັນອີ່ຫຍັງທີ່ມັນເພີນຕາ ມັນລະມຸນຕາ ແລ້ວມັນກໍຮູ້ສຶກວ່າບີບຫົວໃຈເຮົາໄປນຳ ແບບວ່າ ເຮີ້ຍ ຊິເປັນຈັ່ງໃດ? ໂຊກດີເນາະ ທີ່ອ້າຍເພິ່ນໃສ່ເກີບແໜ້ນມາ ມື້ນີ້ເກີບບໍ່ລົ້ມ. ກະຊັ້ນຕອນເພິ່ນເອື້ອຍຈ່ອງເກີບຫັ້ນນະ ກະສຽວຄືກັນເດ້ ຢ້ານຫຼຸດລົງມາ. ເປັນຈັ່ງໃດອ້າຍເຈ້ຍ? ຂໍສຽງຕົບມືດັງໆ ໃຫ້ເຂົາເຈົ້າທັງສອງຄົນແດ່ເນາະ. ອັນນີ້ຂໍບອກຈາກຄວາມຮູ້ສຶກເນາະ ຈາກໃຈເລີຍວ່າເກີດມາເນາະ ຂ້ອຍບໍ່ເຄີຍເຫັນກາຍະສິນຫຍັງທີ່ສົມບູນແບບແບບນີ້ຈັກເທື່ອ. ຂ້ອຍເວົ້າໄດ້ເຕັມປາກເລີຍວ່າຂ້ອຍໃຫ້ຄະແນນເຕັມ 100. ຄວາມອ່ອນຊ້ອຍກັບຄວາມແຂງແຮງ ມັນປະສານກັນຢ່າງລົງໂຕ ຢ່າງກົມກືນ ມັນເຮັດໃຫ້ເກີດຄວາມສະຫງ່າງາມ. ພວກເຈົ້ານຳສະເໜີໄດ້ ມັນສຸດຍອດນະ. ຂ້ອຍວ່າພວກເຈົ້າໄປແຂ່ງຢູ່ Asia's Got Talent ໄປ. ຮອດປານນັ້ນພຸ້ນຫວາ? ຖ້າຮອດປານນັ້ນ ມີຂໍ້ໜຶ່ງທີ່ຂ້ອຍຢາກແນະນຳ. ດຶງເສື້ອຂຶ້ນແດ່ໜ້ອຍໜຶ່ງນະ ຜູ້ຊາຍມັນເຫັນນົມ. ເອີ ດຽວນັ້ນຈົບ. ໄອ້ເຈ້ຍ ຊິໄປບອກໃຫ້ຫຍັງ ຊິໄປບອກໃຫ້ຫຍັງ ອຸດສ່າລັກເບິ່ງຢູ່. ບໍ່ແມ່ນ ມັນນະ ດຶງຂຶ້ນໜ້ອຍໜຶ່ງນະ. ຢອກໆເນາະ. ໂອ້ ປະທັບໃຈແຮງຫຼາຍ. ພວກເຈົ້າສຸດຍອດຫຼາຍທັງສອງຄົນ. ຖືວ່າໃນສຸດທ້າຍນີ້ ໃຫ້ອ້າຍຕີເວົ້າກ່ອນເນາະ. ດຽວເວົ້າໂລດ ເວົ້າໂລດ. ໂດຍ ຂອບໃຈທີ່ເອົາໂຊດີໆນີ້ມາປິດທ້າຍ ໃຫ້ພວກເຮົາໄດ້ລຳບາກໃຈອີກຕອນສຸດທ້າຍ ແລະທີ່ສຳຄັນມາລຸ້ນເນາະວ່າສີ່ທີມມື້ນີ້ ຕອນນີ້ວ່າທີມໃດຈະໄດ້ຄະແນນພິເສດໄປອີກ. ຖ້າວ່າອ້າຍເຈ້ຍໃຫ້ເຕັມ 100 ແລ້ວ ລອງເບິ່ງດູວ່າຊິໄດ້ 101 ຄະແນນຫຼືບໍ່ເນາະ. ຖ້າລຸ້ນນຳກັນ. ຂໍໂທດເນາະ ອັນນີ້ເວົ້າເລ່ນໆເນາະ ອັນນີ້ເວົ້າເລ່ນໆ. ຂ້ອຍວ່າຖ້າພວກເຈົ້າຄຽດໃຫ້ເຈ້ຍຄອມເມັນແຮງນະ ສົມມຸດພວກເຈົ້າຊິຂ້າໂຕຕາຍ ຢ່າແຂວນຄໍເດີ ກັ້ນຫາຍໃຈເອົາ. ເປັນຫຍັງອ້າຍຕີ? ເບິ່ງເຂົາເຈົ້າເຮັດ ໂອ້ຍ ສຽວນຳ. ກໍມີຕອນໜຶ່ງນະ ຜູ້ຍິງນະ ອຸ້ມຜູ້ຊາຍໄດ້ຈັ່ງໃດ? ນ້ຳໜັກລາວບໍ່ແມ່ນ 80 ປາຍພຸ້ນຫວາ? ອັນນັ້ນນ້ອງ ອັນນັ້ນນ້ອງ 80 ປາຍແມ່ນນ້ອງ. ບໍ່ ໂອ້ຍ ຜະລຶກຜະລຶກ. ໂອ້ ສຸດຍອດອີ່ຫຼີ ສຸດຍອດ. ເຈົ້າ. ຄືກັນກັບເຈ້ຍແຫຼະ ຂ້ອຍກໍແບບ ມັນເພີເຟັກຫຼາຍ. ລະ ອັນນີ້ເປັນຕົວແທນຂອງອ້າຍໆເນາະ ໃນຕອນນີ້ຂໍເວົ້າສຸດທ້າຍ ເພາະວ່າເປັນທີມສຸດທ້າຍແລ້ວ. ຈັ່ງໃດກໍຕາມເນາະ ມື້ນີ້ຖ້າວ່າພວກເຮົາໃຫ້ຄະແນນອີ່ຫຍັງຜິດພາດໄປ ຢ່າຖືໂທດໂກດເຄືອງກັນເນາະ ເພາະວ່າທຸກຄົນໄດ້ເຫັນແລ້ວມື້ນີ້ວ່າຝີມື ແລະກະການສະແດງຂອງທຸກຄົນນີ້ຖືວ່າເທົ່າທຽມກັນ. ຄັນຊິຫຼຸດລື່ນ ຫຼຸດລື່ນກັນດ້າມຄະແນນ 2 ຄະແນນເທົ່ານັ້ນ ຖືວ່າເປັນສິ່ງທີ່ພວກເຮົານີ້ລຳບາກໃຈທີ່ສຸດເນາະ. ອັນນີ້ຄືຢາກໃຫ້ເຂົ້າໃຈພວກເຮົາ ແລ້ວກໍເຫັນໃຈພວກເຮົາແດ່ເນາະ. ເຮົານະ ເຮົາຢາກໃຫ້ທີໜຶ່ງໝົດທຸກຄົນນະ ເພາະວ່າທຸກຄົນພາກັນເກັ່ງອີ່ຫຼີ. ແຕ່ວ່າໃນມື້ນີ້ເນາະ ມັນເປັນມື້ຂອງຄົນທີ່ຜິດພາດໜ້ອຍທີ່ສຸດ, ມັນເປັນມື້ຂອງຄົນທີ່ພ້ອມທີ່ສຸດ ແລະ ໂອກາດ ທຸກໆໂອກາດ ມັນແມ່ນໂອກາດຂອງຄົນທີ່ພ້ອມສະເໝີເນາະ. ແລ້ວກໍຂໍສະແດງຄວາມຍິນດີກັບທີມ ຫຼືວ່າວົງທີ່ຈະໄດ້ຮັບລາງວັນ ແລະ ຂໍສະແດງຄວາມເສຍໃຈກັບວົງທີ່ບໍ່ໄດ້ຮັບລາງວັນ. ບໍ່ເປັນຫຍັງ ປີໜ້າມາໃໝ່. ນີ້ແຫຼະ ບັດສຸດທ້າຍແລ້ວ ຂ້ອຍບໍ່ຢາກເຫັນສີໜ້າຂອງນ້ອງໆແຕ່ລະວົງ ເວລາຍ່າງອອກໄປແລ້ວບໍ່ໄດ້ຮັບລາງວັນ ແບບບໍ່ຢາກເຫັນສີໜ້າເຂົາເຈົ້ານະ. ເອົາ ພໍລະ. ນີ້ ຂໍສຽງຕົບມືໃຫ້ແກ່ທຸກໆທີມແດ່.